ກອງປະຊຸມສະຫຼຸບຕີລາຄາຄືນວຽກງານສື່ມວນຊົນປະຈຳປີ 2025 ແລະ ທິດທາງແຜນການປີ 2026 ໄດ້ຈັດຂຶ້ນຢູ່ຫ້ອງປະຊຸມຄະນະໂຄສະນາອົບຮົມແຂວງ ໃນຕອນເຊົ້າຂອງວັນທີ 10 ມິຖຸນາ 2026 ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ເຮືອນວິໄລ ຈັນທະລາພັນ ຮອງເລຂາພັກແຂວງ, ມີບັນດາທ່ານຕາງໜ້າໃຫ້ແກ່ພະແນກການ, ກົມກອງພາຍໃນແຂວງທີ່ມີສ່ວນຮ່ວມຈັດລາຍການວິທະຍຸ ຕະຫຼອດຮອດພະນັກງານພາຍໃນຄະນະໂຄສະນາອົບຮົມແຂວງເຂົ້າຮ່ວມ. ທ່ານ ສີຫອມ ສອນມະນີ ຮອງຫົວໜ້າຄະນະໂຄສະນາອົບຮົມແຂວງບໍລິຄຳໄຊ ໄດ້ຜ່ານຮ່າງບົດສະຫຼຸບໄລຍະ 1 ປີຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ, ໂດຍໄດ້ຍົກໃຫ້ເຫັນຫຼາຍວຽກງານທີ່ພົ້ນເດັ່ນ, ຂໍ້ຄົງຄ້າງ ແລະ ບົດຮຽນທີ່ສາມາດຖອດຖອນໄດ້. ສະຖານີວິທະຍຸໂທລະພາບແຂວງບໍລິຄຳໄຊເຮັດໜ້າທີ່ເປັນກະບອກສຽງໃນການເຜີຍແຜ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ແລະ ສະໜອງຂໍ້ມູນຂ່າວສານຕ່າງໆ ເພື່ອຮັບໃຊ້ສັງຄົມ. ຂະແໜງສື່ມວນຊົນແມ່ນຂະແໜງໜຶ່ງທີ່ເປັນເສນາທິການໃຫ້ແກ່ຄະນະໂຄສະນາອົບຮົມແຂວງ, ລົງເກັບກຳຂ່າວ, ຂຽນຂ່າວ, ອອກອາກາດວິທະຍຸ, ເວັບໄຊ, ໜັງສືພິມ ແລະ ເຟສບຸກ. ໃນ 1 ປີຜ່ານມາໄດ້ 1,220 ຂ່າວ, ໃນນັ້ນຂ່າວເຄື່ອນໄຫວເອງ 765 ຂ່າວ, ຈາກບັນດາເມືອງ ແລະ ພະແນກການອ້ອມຂ້າງແຂວງສົ່ງໃຫ້ 360 ຂ່າວ, ສົ່ງຂ່າວເດັ່ນໃຫ້ໂທລະພາບແຫ່ງຊາດ 420 ຂ່າວ, ລາຍງານຂ່າວຕາມເຫດການໄດ້ 410 ຂ່າວ, ລາຍງານຂ່າວພາກຂ່າວທົ່ວໄປໃຫ້ວິທະຍຸແຫ່ງຊາດໄດ້ 402 ຂ່າວ, ລາຍງານຂ່າວເປັນພາສາມົ້ງໃຫ້ວິທະຍຸກະຈາຍສຽງແຫ່ງຊາດໄດ້ 60 ຂ່າວ, ເຂົ້າລາຍການໂທລະສັບບອກຂ່າວໄດ້ 49 ຄັ້ງ, ສຳພາດໄດ້ 45 ພາກສ່ວນ, ຖ່າຍທອດສຽງກອງປະຊຸມສະພາປະຊາຊົນແຂວງໄດ້ສາມຄັ້ງ, ມີລາຍການວິທະຍຸທັງໝົດ 38 ລາຍການ, ຖ່າຍທອດຈາກແຫ່ງຊາດສາມລາຍການ, ພາກສ່ວນອື່ນ 21 ລາຍການ, ພະແນກການກົມກອງອ້ອມຂ້າງແຂວງ 15 ລາຍການ, ຈັດເອງມີ 18 ລາຍການ, ລາຍການເປົ້າໝາຍມີ 13 ລາຍການ, ລາຍການບັນເທີງຫ້າລາຍການ, ກະຈາຍສຽງເປັນສາມພາສາເຜົ່າຄື ລາວລຸ່ມ, ມົ້ງ ແລະ ກຶມມຸ, ອັບໂຫຼດໜັງສືພິມລົງເຟສໜັງສືພິມບໍລິຄຳໄຊໄດ້ທັງໝົດ 1,550 ຂ່າວ, ຕາງໜ້າພະແນກການກົມກອງໄດ້ປະກອບຄຳເຫັນແລກປ່ຽນ ເປັນຕົ້ນແມ່ນ ບັນຫາທີ່ຍັງຄົງຄ້າງ, ນັກຈັດລາຍການບາງພະແນກບໍ່ທັນໄດ້ຜ່ານການຝຶກອົບຮົມ, ການເຂົ້າລາຍການຍັງປະຕິບັດໝູ່ເວລາບໍ່ທັນໄດ້ດີ, ການສະເໜີຂ່າວ ແລະ ວິເຄາະຂ່າວອອກລາຍການຍັງເປັນລັກສະນະອ່ານສູ່ກັນຟັງ, ອຸປະກອນຮັບໃຊ້ເຂົ້າໃນວຽກງານລາຍການຍັງຂາດເຂີນ, ຂ່າວສ່ວນຫຼາຍກໍຍັງແມ່ນຂ່າວພິທີການ, ຈັດຝຶກອົບຮົມພະນັກງານວິຊາການ. ໃນຕອນທ້າຍ, ທ່ານ ເຮືອນວິໄລ ຈັນທະລາພັນ ຕາງໜ້າໃຫ້ຄະນະປະຈຳພັກແຂວງໄດ້ຍ້ອງຍໍຊົມເຊີຍຜົນງານໃນໄລຍະ 1 ປີຜ່ານມາ ເພື່ອເຮັດໃຫ້ວຽກງານຈຸດສຸມໃນ 1 ປີຕໍ່ໜ້າ. ຂະແໜງສື່ມວນຊົນ, ຄະນະໂຄສະນາອົບຮົມແຂວງຕ້ອງເປັນເຈົ້າການສຸມສະຕິປັນຍາເຂົ້າໃນຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງພັກທີ່ໄດ້ຮັບການມອບໝາຍ, ມີຄວາມເປັນເອກະພາບພາຍໃນ, ເຕົ້າໂຮມຄວາມສາມັກຄີເປັນປຶກແຜ່ນ, ຄົ້ນຄວ້າເຊື່ອມຊຶມແນວທາງນະໂຍບາຍຂອງພັກ, ມີທັດສະນະຫຼັກໝັ້ນທາງດ້ານການເມືອງ ພາຍໃຕ້ກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຫັນວຽກງານສື່ໃຫ້ເປັນທັນສະໄໝ, ທັນເຫດການ, ມີຄວາມຊັດເຈນ, ຖືກຕ້ອງກັບຄວາມເປັນຈິງ, ຖືເອົາສື່ຕໍ່ຕ້ານກັບກຸ່ມຄົນບໍ່ຫວັງດີທີ່ໂຄສະນາບິດເບືອນ, ບໍ່ມີມູນຄວາມຈິງ.